ສິ່ງໜຶ່ງທີ່ເຮົາຈະຕ້ອງໄດ້ໃນຫົວຂໍ້ທຳໃນມື້ນີ້ ອາດຕະມາຂໍໃສ່ຊື່ຄຳວ່າ ພິຈາລະນາຫ້າໄດ້ສີ່. ຄຳວ່າພິຈາລະນາຫ້າໄດ້ສີ່ນັ້ນຄືຫຍັງ? ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຍັດສະ ຣັດຕະຍາ ວິວະສະເນ ອາຍຸ ອະປັດຕະຣັງ ສິຍາ ອິໂຕປະຣັງ ສັກກະຈັງ ທຳໂມ ໂສຕະໂພຕິ. ນະ ວາລະໂອກາດບັດນີ້ ອາດຕະມາພາບຈະໄດ້ຮັບປະທານສະແດງພະສັດທຳມະເທດສະນາ ເພື່ອເປັນເຄື່ອງປະຄັບປະຄອງ ປະດັບປັນຍາບາລະມີ ເພີ່ມກຸສົນບຸນຍາລາສີ ແກ່ທ່ານເຈົ້າພາບ ແລະ ພຸດທະສາສະນິກະຊົນທັງຫຼາຍ ທີ່ມາໂຮມກັນຢູ່ໃນສາລາໂຮງທຳໃນສະຖານທີ່ແຫ່ງນີ້ ເນື່ອງໃນງານບຳເພັນບຸນກຸສົນ ອຸທິດເປັນທັກສິນານຸປະທານ ຫາພະອາຈານຄຳໄພ ສີຊຽງໃໝ່ ທີ່ໄດ້ມໍລະນະພາບໄປແລ້ວນັ້ນ, ເຊິ່ງໃນມື້ນີ້ຝ່າຍສົງໝາຍມີ ຍາທ່ານໃຫຍ່ບຸນສ່ວນ ພັນທະວົງ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ປະທານ ນພສ ນະຄອນຫຼວງວຽງຈັນ, ເຈົ້າທີ່ການວັດເທບນິມິດທາດຝຸ່ນ ພ້ອມດ້ວຍທາງຄະນະສົງ ໃນມື້ນີ້ ເຊິ່ງມີທ່ານເຈົ້າພາບເຈົ້າສັດທາມາເປັນເຈົ້າພາບໃນການສວດອະພິທຳໃນພາກແລງຂອງມື້ນີ້ ໝາຍມີ ໜຶ່ງ ທ່ານຍາປ້າ ດຣ. ວິພາວັນ ພົມວິຫານ ປະທານມູນນິທິຊ່ວຍເຫຼືອຄົນທຸກຍາກ ສະພາແຫ່ງຊາດ ສປປ ລາວ, ພັນລະຍາຂອງພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດແຫ່ງ ສປປ ລາວ. ສອງ ທ່ານ ກຸ່ມບໍລິສັດວັງຕັດຂຸດຄົ້ນບໍ່ແຮ່ ໂດຍມີທ່ານນາງ ສິລິວັນ ປະຖຳມະວົງ ພ້ອມດ້ວຍທາງຄະນະ ມາເປັນເຈົ້າພາບເຈົ້າສັດທາໃນພາກແລງຂອງມື້ນີ້. ຕໍ່ໄປກໍຟັງທຳຕາມສະບາຍ ບໍ່ນົບກໍໄດ້. ໃນເບື້ອງຕົ້ນ ເຮົາທ່ານທັງຫຼາຍໄດ້ຮັບຟັງຄະນະສົງໄດ້ສູດອະພິທຳ ເຊິ່ງເປັນພາສາບາລີ ເນື່ອງໃນງານມໍລະນະພາບ ຫຼື ມໍລະນະກຳ ບໍ່ວ່າຈະເປັນທາງພະສົງ ຫຼື ຄາລະວາດຍາດໂຍມ ເຮົາຈະໄດ້ຍິນບົດສູດນີ້ເປັນປະຈຳ ໃນແຕ່ລະວາລະ ແຕ່ລະຂັ້ນຕອນ ເຊິ່ງມີຄວາມໝາຍຄວາມສຳຄັນຫຼາຍຢ່າງ. ເຖິງເຮົາຮູ້ແດ່ບໍ່ຮູ້ແດ່ກໍບໍ່ເປັນຫຍັງໃນການຟັງ ເນື່ອງຈາກວ່າເປັນພາສາບາລີ ບາງບົດອາດຈະມີເປັນພາສາລາວ ບາງບົດອາດຈະໄດ້ຟັງແຕ່ທີ່ເປັນສ່ວນພາສາບາລີ. ແຕ່ເຮົາກໍໃຫ້ເຂົ້າໃຈວ່າທຸກຂັ້ນຕອນນັ້ນມີຄວາມໝາຍຄວາມສຳຄັນ. ໃນການມາຮ່ວມງານບຳເພັນບຸນກຸສົນ ອຸທິດເປັນທັກສິນານຸປະທານຫາພະອາຈານຄຳໄພ ສີຊຽງໃໝ່ ທີ່ເພິ່ນໄດ້ມໍລະນະພາບໄປແລ້ວນັ້ນ, ເຮົາທ່ານທັງຫຼາຍກໍໄດ້ຮັບຮູ້ກຽດຕິສັບຊື່ສຽງຂອງເພິ່ນ ທີ່ທາງຄະນະໄດ້ປະກາດໄປໃນແຕ່ລະມື້ແຕ່ລະມື້. ອັນຄວາມດີຄົນດີນີ້ທຳງ່າຍ, ຄົນຊົ່ວນັ້ນທຳຍາກ. ອັນຄວາມຊົ່ວ ຄົນຊົ່ວນັ້ນທຳໄດ້ງ່າຍ, ແຕ່ວ່າຄົນດີນັ້ນທຳໄດ້ຍາກ. ເພາະສະນັ້ນ ອອກຕົນຍາດໂຍມເຮົາທ່ານທັງຫຼາຍ, ການມາງານບຳເພັນບຸນກຸສົນ ສິ່ງໜຶ່ງທີ່ເຮົາຈະຕ້ອງໄດ້ໃນຫົວຂໍ້ທຳໃນມື້ນີ້ ເ ອາດຕະມາຂໍໃຊ້ຊື່ຄຳວ່າ ພິຈາລະນາຫ້າໄດ້ສີ່. ຄຳວ່າພິຈາລະນາຫ້າໄດ້ສີ່ນັ້ນຄືຫຍັງ? ພະພຸດທະອົງໄດ້ຕັດຢູ່ໃນອະພິນຫະປັດຈະເວກຂະນະສູດ ກ່ຽວກັບເລື່ອງຂອງຄົນເຮົານີ້ ໂດຍສະເພາະແມ່ນຊາວພຸດເຮົາທ່ານທັງຫຼາຍ ຄວນຈະພິນິດພິຈາລະນາຢູ່ເນືອງໆ ໃນແຕ່ລະມື້ແຕ່ລະວັນ. ຖ້າເຮົາໄດ້ຄິດພິນິດພິຈາລະນາໃນແຕ່ລະມື້ ໃນຫຼັກຫ້າປະການນີ້ ຈະເຮັດໃຫ້ເຮົານັ້ນເປັນຄົນບໍ່ປະໝາດ. ໃນຫຼັກອະພິນຫະປັດຈະເວກຂະນະນີ້ ໃນຂໍ້ທີໜຶ່ງ ເພິ່ນໄດ້ໃຫ້ພິຈາລະນາວ່າ ເຮົານີ້ມີຄວາມແກ່ເປັນທຳມະດາ, ຈະຫຼຸດພົ້ນຈາກຄວາມແກ່ໄປບໍ່ໄດ້. ເຖິງເຮົາຈະມີຮ້ານເສີມສວຍດີປານໃດກໍຕາມ ອອກຕົນຍາດໂຍມ, ກໍໄດ້ຊົ່ວຄັ້ງຊົ່ວຄາວ, ແຕ່ຄວາມແກ່ນັ້ນບໍ່ມີຜູ້ໃດທີ່ຈະຢັບຢັ້ງໄປໄດ້. ໃນທາງໂລກທີ່ເຮົາມັກແຮັບປີເບີດເດກັນ ຫຼື ສະຫຼອງວັນເກີດ, ສ່ວນຫຼາຍເຮົາກໍຈະມັກເວົ້າວ່າ ອາຍຸນັ້ນເພີ່ມຂຶ້ນເທົ່ານັ້ນເທົ່ານີ້ 10 ປີ 20 ປີ 40 ປີ 50 ປີ. ນັ້ນຄືຄວາມເຂົ້າໃຈຂອງທາງໂລກ. ແຕ່ຖ້າທາງທຳນັ້ນ ພະພຸດທະອົງວ່າ ການທີ່ເຮົາມີອາຍຸໃນແຕ່ລະມື້ນີ້ນະ ຄືເປັນອາຍຸທີ່ເສື່ອມ, ທີ່ເສື່ອມ ໝາຍເຖິງວ່າອາຍຸນັ້ນຍັງເຫຼືອນ້ອຍ, ອາຍຸນັ້ນຍັງເຫຼືອນ້ອຍ ທີ່ອາດຕະມາໄດ້ຍົກພາສາບາລີຂຶ້ນເບື້ອງຕົ້ນນັ້ນແຫຼະ. ກ່ຽວຂ້ອງກັບວ່າ ຍັດສະ ຣັດຕະຍາ ວິວັດສະເນ ອາຍຸ ອັບປະຕະຣັງ ສີຍາ ເຊິ່ງແປຄວາມລາວເຮົາວ່າ ວັນຄືນນີ້ນະເຄື່ອນຄ່ອຍໄປ, ອາຍຸຂອງເຮົານີ້ຍັງເຫຼືອນ້ອຍເຂົ້າມາເຕັມທີ່. ເພາະສະນັ້ນ ການພິນິດພິຈາລະນາໃນຂໍ້ທີໜຶ່ງນີ້ ເຮົາມີຄວາມແກ່ນີ້ເປັນທຳມະດາ, ຈະຫຼີກໜີຄວາມແກ່ນີ້ໄປບໍ່ໄດ້ ອອກຕົນຍາດໂຍມ. ເພາະສະນັ້ນ ເປັນສິ່ງໜຶ່ງທີ່ເຮົາຈະຕ້ອງໄດ້ຄິດໃນແຕ່ລະມື້ແຕ່ລະມື້, ກ່ອນນອນກໍດີ ຫຼື ຕື່ນນອນຂຶ້ນມາຕອນເຊົ້າ, ເຮົາຄວນພິນິດພິຈາລະນາ ໂອ້ ຜູ້ຂ້າ ມື້ນີ້ແກ່ຂຶ້ນໄປອີກແລ້ວ, ອາຍຸກໍເສື່ອມເຫຼືອນ້ອຍເຂົ້າມາເຕັມທີ່. ພິນິດພິຈາລະນາເລື້ອຍໆ ເລື່ອງຂອງສັງຂານຮ່າງກາຍ, ດັ່ງເຮົາທ່ານທັງຫຼາຍໄດ້ຮູ້ວ່າ ຕັ້ງແຕ່ເຮົາເກີດມາ, ຄວາມປ່ຽນແປງຂອງສັງຂານຮ່າງກາຍກໍເປັນໄປຕາມການຕາມເວລາ. ເພາະສະນັ້ນ ຄວາມແກ່ນີ້ເປັນເລື່ອງທຳມະດາ, ເພິ່ນໃຫ້ພິນິດພິຈາລະນາ, ນັ້ນຄືຂໍ້ທີໜຶ່ງ. ຂໍ້ທີສອງ ເຮົາມີຄວາມເຈັບໄຂ້ເປັນທຳມະດາ, ຫຼີກໜີຈາກຄວາມເຈັບໄຂ້ໄດ້ປ່ວຍໄປບໍ່ໄດ້. ໃນອາການ 32 ຂອງຄົນເຮົານີ້ ບໍ່ມີໂລກອັນໜຶ່ງກໍມີໂລກອັນໜຶ່ງ ອອກຕົນຍາດໂຍມ. ເປັນໄປບໍ່ໄດ້ທີ່ທຸກຄົນທີ່ເກີດຂຶ້ນມາໃນໂລກວ່າຈະບໍ່ເປັນຫຍັງ. ແຕ່ກໍມີທີ່ຄວາມແຕກຕ່າງກັນ, ຫຼາຍນ້ອຍນັ້ນມີຄວາມແຕກຕ່າງກັນ. ແຕ່ພຸດທະອົງຕັດວ່າ ການບໍ່ມີໂລກນັ້ນກໍເປັນລາບອັນປະເສີດ, ເປັນລາບອັນປະເສີດ. ແຕ່ຈະໃຫ້ບໍ່ມີໂລກຈັກໜ້ອຍນັ້ນເປັນໄປບໍ່ໄດ້ເນາະ. ເພາະສະນັ້ນ ການເຈັບໄຂ້ໄດ້ປ່ວຍ, ການເຈັບຫູ ຕາ ດັງ ລີ້ນ, ໂດຍສະເພາະແມ່ນຢູ່ໃນຮ່າງກາຍ 32 ນີ້, ອາການ 32 ທີ່ຢູ່ໃນຮ່າງກາຍຂອງເຮົານີ້. ອັນນີ້ຄືຖ້າເຮົາເຈັບເປັນສ່ວນໃດສ່ວນໜຶ່ງ ແລ້ວເຮົາມາເບິ່ງຄວາມເປັນຈິງທີ່ພະພຸດທະອົງຕັດນີ້ ເຮົາຈະເຫັນວ່າ ໂອ້ ນີ້ຄືບໍ່ສະເພາະແຕ່ຄົນໃດຄົນໜຶ່ງ, ແມ້ກະທັ່ງແຕ່ພະເຈົ້າພະສົງ, ພະພຸດທະອົງກໍຍັງຕ້ອງຢູ່ໃນກົດຂໍ້ນີ້ຄືກັນ. ຫຼາຍທ່ານຫຼາຍຄົນອາດຈະຄິດວ່າ ພະພຸດທະເຈົ້ານີ້ເພິ່ນເປັນສາດສະດາເອກຂອງໂລກ, ເພິ່ນຄືຊິບໍ່ຄ່ອຍເຈັບຄ່ອຍເປັນ. ແຕ່ຢ່າລືມວ່າ ພະພຸດທະອົງນີ້ນະ ເລື່ອງກາຍສັງຂານຂອງເພິ່ນນີ້ ບໍ່ຕ່າງຫຍັງກັບເຮົາທ່ານທັງຫຼາຍທີ່ປະຕິບັດກັນ. ຍາມເຈັບເປັນກໍຄືຕ້ອງອາໄສໝໍ. ຖ້າທ່ານໃດສຶກສາພຸດທະປະຫວັດຈະຮູ້ດີວ່າໝໍທີ່ປະຈຳພະພຸດທະອົງກໍຄື ຊື່ໝໍສີວົກ ໂກມາລະພັດ. ອັນນີ້ເປັນໝໍປະຈຳພະພຸດທະອົງ. ເພາະສະນັ້ນ ຖ້າເຮົາເຂົ້າໃຈຄິດວ່າ ໂອ້ ພະພຸດທະເຈົ້ານີ້ເພິ່ນຄືຊິບໍ່ໃຊ້ຢາແຫຼະ ຄືຊິບໍ່ປິ່ນປົວເວລາອາພາດ. ບໍ່ແມ່ນ, ເພິ່ນກໍປິ່ນປົວຄືກັບເຮົາທ່ານທັງຫຼາຍນີ້. ອັນນີ້ເຮົາຈະເຫັນວ່າ ຂໍ້ທີສອງນີ້ເພິ່ນໝາຍເຖິງຄວາມເຈັບໄຂ້ໄດ້ປ່ວຍ. ເປັນເລື່ອງທຳມະດາ ຈະຫຼີກໜີກັບສິ່ງທີ່ເຈັບເປັນນີ້ບໍ່ໄດ້. ປະການທີສາມກໍຄື ເຮົາມີຄວາມຕາຍເປັນທຳມະດາ, ຫຼີກໜີຈາກຄວາມຕາຍໄປບໍ່ໄດ້. ດັ່ງເຮົາທ່ານທັງຫຼາຍ ຖ້າເຂົ້າມາໃນວັດທາດຝຸ່ນ ໄລຍະທີ່ບຳເພັນບຸນກຸສົນຫາພະອາຈານຄຳໄພ, ຖ້າທຸກຄົນເຂົ້າມາແລ້ວພິນິດພິຈາລະນາດ້ວຍປັນຍານັ້ນ ຈະເຫັນພະອາຈານນັ້ນສະແດງທຳຢູ່ຕະຫຼອດເລີຍ. ການສະແດງທຳບໍ່ໄດ້ໝາຍເຖິງວ່າຕ້ອງເວົ້າຢ່າງດຽວຈຶ່ງສະແດງ, ແຕ່ຄັນເຮົາໃຊ້ປັນຍາພິນິດພິຈາລະນາ, ເຮົາເບິ່ງສັດຈະທຳທີ່ເກີດຂຶ້ນກັບພະເຈົ້າພະສົງ, ຫຼາຍຄົນອາດຈະຄິດວ່າ ໂອ້ ເພິ່ນຄືວ່າໄປໄວແທ້. ເພາະເລື່ອງຂອງກົດນີ້ນີ້ບໍ່ມີກຳນົດ ອອກຕົນຍາດໂຍມ, ບໍ່ມີກຳນົດວ່າຕ້ອງອາຍຸ 10 20 ປີ, ຕ້ອງຈັກປີຈຶ່ງຈະຕ້ອງຕາຍ, ເວົ້າພາສາບ້ານເຮົາ. ນັ້ນບໍ່ມີຜູ້ໃດຮັບຮູ້ ແລ້ວກໍບໍ່ມີຜູ້ໃດກຳນົດຈະຕ້ອງວ່າຈັກປີຈັກປີເນາະ. ຜູ້ນ້ອຍກໍຕາຍກໍມີ, ເກີດຂຶ້ນມາໃໝ່ໆ ບໍ່ທັນໄດ້ຢູ່ຮ່ວມໂລກຮອດປີຮອດເດືອນ ຕາຍກໍມີເນາະ. ເພາະສະນັ້ນຄວາມຕາຍນີ້ກໍເປັນທຳມະດາ, ຈະຫຼີກໜີຈາກຄວາມຕາຍໄປບໍ່ໄດ້. ແມ້ແຕ່ພະພຸດທະອົງຂອງເຮົາກໍຕ້ອງໄດ້ຖິ້ມທາດວາງຂັນເຂົ້າສູ່ປະລິນິບພານ. ອັນນີ້ຄືປະການທີສາມ, ເຮົາຄວນພິຈາລະນາເລື້ອຍໆ, ໂດຍສະເພາະແມ່ນເວລາທີ່ເຮົາໄປງານສົ່ງສະການ, ເຮົາຄວນໃຊ້ຂໍ້ນີ້ມາພິຈາລະນາໃຫ້ຫຼາຍໆ ອອກຕົນຍາດໂຍມ. ໝາຍເຖິງວ່າເຮົາບໍ່ຕ້ອງໄປສົ່ງແຕ່ຜູ້ທີ່ຕາຍ, ແຕ່ເຮົາໄປເຮົາກໍໃຫ້ໄດ້ປັນຍາກັບຄືນມາ. ເຮົາໄປ ເຮົາໄປສົ່ງ ເຮົາກໍນ້ອມມາໃສ່ຈິດໃຈຂອງເຮົາວ່າ ເອ ເຮົາກໍຊິເປັນແບບນີ້ຕິນີ້ນະ, ເປັນແບບນີ້ແນ່ນອນ. ຄັນເຮົາຄິດແບບນີ້ ເຮົາໄດ້ທຳມະ ເຮົາໄດ້ປັນຍາກັບຄືນມາ ອອກຕົນຍາດໂຍມ ເວລາໄປສົ່ງສະການ. ເພາະສະນັ້ນຂໍ້ນີ້ຈຶ່ງສົມຄວນທີ່ວ່າຕ້ອງພິຈາລະນາເນືອງໆ. ປະການທີສີ່ ເຮົາຈະຕ້ອງພັດພາກຈາກຂອງຮັກຂອງຊອບໃຈທັງນັ້ນ. ບໍ່ມື້ໃດກໍມື້ໜຶ່ງ ອອກຕົນຍາດໂຍມ ທີ່ເຮົາຮັກຫວງແຫນ, ບໍ່ວ່າຈະເປັນລູກເປັນຫຼານ, ສາມີພັນລະຍາ, ແມ້ກະທັ່ງແຕ່ເຄື່ອງໃຊ້ຂອງສອຍ, ສັດສາວາສິ່ງຕ່າງໆ, ເຮົາຈະຮັກຫວງແຫນປານໃດກໍຕາມ, ບໍ່ມື້ໃດກໍມື້ໜຶ່ງ ທີ່ສິ່ງເຫຼົ່ານັ້ນຈະຕ້ອງໄດ້ພັດພາກຈາກເຮົາໄປ ຫຼື ເຮົາຈະຕ້ອງພັດພາກຈາກສິ່ງນັ້ນ. ແຕ່ການທີ່ພັດພາກໄປແລ້ວບໍ່ໃຫ້ເຮົານັ້ນທຸກໃຈຫຼາຍ, ເພິ່ນໃຫ້ເຮັດແນວໃດ? ກໍຄືຕ້ອງໝັ່ນພິຈາລະນານີ້ແຫຼະ ອອກຕົນຍາດໂຍມ, ຕ້ອງໝັ່ນພິຈາລະນາວ່າ ເຮົາຈະຕ້ອງພັດພາກຈາກຂອງຮັກຂອງຊອບໃຈທັງນັ້ນ. ຖ້າເຮົາບໍ່ໝັ່ນພິຈາລະນາຢ່າງນີ້ເນືອງໆ, ເວລາເກີດບາງຢ່າງທີ່ພັດພາກໄປນັ້ນ, ຄວາມທຸກໃຈເຮົາຈະເຂົ້າມາຢ້ຽມຢາມຫຼາຍ, ຈະທຸກໃຈຫຼາຍ. ແຕ່ຄັນເຮົາພິນິດພິຈາລະນາເລື້ອຍໆ, ເມື່ອເກີດຂຶ້ນເຮົາກໍຍອມຮັບຕາມຄວາມເປັນຈິງ, ເຮົາກໍຄິດຫາພະພຸດທະອົງ ເພິ່ນຕັດວ່າ ໂອ້ ນັ້ນເພິ່ນຕັດແມ່ນຄວາມຈິງແທ້ແນ່ນອນ. ອັນນີ້ຄືປະການທີສີ່. ແລ້ວປະການສຸດທ້າຍ, ພຸດທະອົງໄດ້ຕັດວ່າ ເຮົານີ້ມີກຳເປັນຂອງຕົວເຮົາ, ເຮົາທຳດີຍ່ອມໄດ້ດີ, ເຮົາທຳຊົ່ວຍ່ອມໄດ້ຊົ່ວ. ບໍ່ມີຜູ້ໃດທີ່ຈະມາຮັບເອົາກຳ ເອົາສິ່ງທີ່ເຮົາກະທຳນັ້ນໄດ້. ເຮົາຕ້ອງເປັນໄປຕາມກຳ. ຄຳວ່າກຳໃນທາງພຸດທະສາສະໜາເປັນຄຳກາງໆ ອອກຕົນຍາດໂຍມ. ຫຼາຍທ່ານຫຼາຍຄົນອາດຈະຄິດວ່າ ໂອ້ ຄັນເວົ້າເລື່ອງກຳແລ້ວເປັນຕາຢ້ານ. ແຕ່ທີ່ຈິງນັ້ນ ຄຳວ່າກຳກຳດຽວນີ້ເປັນຄຳກາງໆ. ແຕ່ເມື່ອເຮົາມີເຈດຕະນາ, ເຮົາມີການກະທຳລົງໄປ, ຖ້າເຮົາກະທຳກຳດີ, ເພິ່ນເອີ້ນວ່າກຳດີ. ຖ້າເຮົາກະທຳສິ່ງທີ່ບໍ່ດີບໍ່ງາມ, ນັ້ນເຈດຕະນານັ້ນບົ່ງບອກວ່ານັ້ນຄືກຳ, ກຳຊົ່ວ. ເພາະສະນັ້ນ ຈຸດສຸດທ້າຍນີ້ຈຶ່ງເປັນຈຸດທີ່ຕັດສິນໃນການເກີດມາເປັນຄົນວ່າ ຄະຕິທີ່ເຮົາຈະໄປນັ້ນ ສະຖານທີ່ໃດນັ້ນ ກໍຄືນີ້ແຫຼະ ເຮົາຕ້ອງເບິ່ງການກະທຳຂອງເຮົາທີ່ຢູ່ໃນແຕ່ລະມື້ແຕ່ລະວັນວ່າ ເຮົາໄດ້ກະທຳຫຍັງລົງໄປແດ່. ຖ້າເຮົາໄດ້ກະທຳບຸນເລື້ອຍໆ, ຮັກສາສິນ, ຟັງເທດຟັງທຳ, ຢູ່ກັບສິນກັບທຳ, ປະພຶດປະຕິບັດຖືກຕາມຮີດຕາມຄອງ, ດຳເນີນຕາມສຳມາທິດຖິ, ດຳເນີນຕາມສິ່ງທີ່ຖືກຕ້ອງ, ອັນນີ້ເຊື່ອແນ່ວ່າຄະຕິທີ່ໄປຂອງເຮົານັ້ນກໍຄືຈະໄປໃນທາງເບື້ອງສູງ, ກໍ ກໍຄືສຸຄະຕິ ສຸຄະຕິ. ພາສາບາລີເຮົາໃຫ້ໄຈ້ແຍກເບິ່ງວ່າຄຳບາງຄຳຄ້າຍຄືກັນ ອອກຕົນຍາດໂຍມ. ຖ້າສຸຄະຕິນີ້ໝາຍເຖິງວ່າທາງໄປໃນທາງທີ່ດີ ມີສະຫວັນພະນິບພານເປັນຕົ້ນ ໄປໃນທາງເບື້ອງສູງ. ແຕ່ຖ້າປ່ຽນຈາກຄຳວ່າສຸ ສຸ ພາສາບາລີແປວ່າດີງາມງ່າຍ, ແຕ່ວ່າຖ້າປ່ຽນເປັນທຸ ຈະມີຄວາມໝາຍປ່ຽນເດ້ນະ. ທຸຄະຕິ ກໍຄືທາງໄປໃນທາງທີ່ຕ່ຳ ໄປໃນທາງທີ່ບໍ່ດີ ມີນະລົກ ເປດ ອະສຸລະກາຍ ສັດເດຍລະສານເປັນຕົ້ນ. ເພາະສະນັ້ນ ເມື່ອເຮົາໄດ້ຮັບຮູ້ວ່າສິ່ງທັງຫຼາຍທັງປວງທີ່ເກີດຂຶ້ນມາໃນໂລກນີ້ ເມື່ອເຮົາໄດ້ຢູ່ກັບໂລກນີ້ ເຮົາຈະໃຊ້ກາຍຂອງເຮົານີ້ໃຫ້ເປັນປະໂຫຍດໄດ້ແນວໃດ? ດັ່ງທີ່ພະອາຈານຄຳໄພ ສີຊຽງໃໝ່ ເຖິງເພິ່ນມີອາຍຸການພັນສາ 39 ປີ 9 ພັນສາ ແຕ່ໃນທາດຂັນໃນຮ່າງກາຍຂອງເພິ່ນ ເພິ່ນໃຊ້ທາດຂັນຮ່າງກາຍຂອງເພິ່ນ ກະທຳໃນສິ່ງທີ່ເປັນປະໂຫຍດແກ່ວັດ ໂດຍສະເພາະແມ່ນວັດທາດຝຸ່ນ. ເພິ່ນກໍເປັນພະເຈົ້າພະສົງອົງໜຶ່ງ ເປັນພະລູກວັດ ຢູ່ພາຍໃຕ້ການປົກຄອງຂອງພະເດດພະຄຸນຍາທ່ານໃຫຍ່ບຸນສວນ ພັນທະວົງ. ເພິ່ນເປັນພະທີ່ຄ່ອງແຄ້ວວ່ອງໄວກັບການກັບງານ ເບິ່ງວຽກງານ ຊ່ວຍທາງຍາທ່ານໃຫຍ່ ຫຼາຍສິ່ງຫຼາຍຢ່າງ ກຽດຕິສັບຊື່ສຽງເພິ່ນທີ່ມີການເລົ່າຂານກັນໃນທາງທີ່ດີ. ນັ້ນແຫຼະຄືໝາຍເຖິງວ່າເພິ່ນໃຊ້ຮ່າງກາຍຂອງເພິ່ນເຂົ້າມາສູ່ຮົ່ມທຳ ກໍຄືການສຶກສາທຳຂອງພະສຳມາສຳພຸດທະເຈົ້າ ປະຕິບັດຕາມກິດຈະວັດພາຍໃນວັດ ຈຶ່ງເຮັດໃຫ້ພະສົງອົງສາມະເນນ ເປັນທີ່ຮັກຂອງພະສົງອົງສາມະເນນ ແລະ ອອກຕົນຍາດໂຍມທ່ານທັງຫຼາຍ. ນີ້ຄືສິ່ງໜຶ່ງທີ່ເຮົາຄວນພິຈາລະນາເນືອງໆ ອອກຕົນຍາດໂຍມ ໝາຍເຖິງວ່າມີຢູ່ຫ້າປະການ. ພິຈາລະນາຫ້າ ໄດ້ສີ່ ໄດ້ສີ່ໄດ້ຫຍັງ? ການທີ່ເຮົາມາງານບຳເພັນບຸນກຸສົນນີ້ ໄດ້ສີ່ ຄືປະການທີໜຶ່ງກໍຄື ເຮົາໄດ້ເຫັນ ໄດ້ສະແດງນ້ຳຈິດນ້ຳໃຈ ນ້ຳຈິດນ້ຳໃສ ນ້ຳໃຈງົດງາມຕໍ່ຜູ້ທີ່ຈາກໄປ. ການທີ່ຍາດໂຍມມາວັດມາວາແບບນີ້ ແນ່ນອນວ່າທຸກດວງຈິດດວງໃຈນັ້ນ ນ້ອມຈິດນ້ອມໃຈ ອາໄລອາວອນຫາທາງພະອາຈານຄຳໄພ ເຖິງວິຖີຈິດ ຈິດວິນຍານເພິ່ນສະຖິດສະຖານຢູ່ໃນສະຖານທີ່ໃດ ເພິ່ນກໍຈະໄດ້ຮັບຮູ້ການກະທຳຂອງເຮົາທ່ານທັງຫຼາຍ ທີ່ມາສະແດງນ້ຳຈິດນ້ຳໃຈຕໍ່ຜູ້ທີ່ຈາກໄປ. ແລະ ໄດ້ທີສອງກໍຄື ໄດ້ເຫັນສັດຈະທຳ ເຫັນສັດຈະທຳວ່າ ໂອ້ ເພິ່ນເປັນພະເປັນສົງ ເພິ່ນກໍຍັງຕ້ອງໄດ້ຖິ້ມທາດວາງຂັນຈາກໂລກນີ້ໄປ. ນັ້ນຄືຄວາມຈິງ. ຖ້າເຮົາພິນິດພິຈາລະນາ ເຮົາກໍຈະເຫັນຄວາມຈິງໃນຂໍ້ນີ້. ເຮົາໄດ້ສັດຈະທຳ. ໄດ້ອັນທີສາມກໍຄື ໄດ້ຟັງເທດຟັງທຳ ໄດ້ຟັງທຳມະເທດສະໜາຈາກພະເຈົ້າພະສົງທີ່ມາສະແດງທຳໃນແຕ່ລະມື້ແຕ່ລະວັນ. ຖ້າເຮົາບໍ່ມາແບບນີ້ນີ້ ປັນຍາຂອງເຮົາກໍບໍ່ຄ່ອຍເກີດ ອອກຕົນຍາດໂຍມ. ຈິງຢູ່ທີ່ບາງທ່ານບາງຄົນອາດຈະຄິດວ່າ ໂອ້ ສະໄໝນີ້ຂ້ານ້ອຍສະດວກແລ້ວ ຟັງຢູ່ໃນຢູທູບ ຟັງຢູ່ໃນອິນເຕີເນັດ. ແຕ່ບັນຍາກາດມັນຕ່າງກັນ ອອກຕົນຍາດໂຍມ. ການທີ່ເຮົາມາແບບນີ້ນີ້ ເຮົາໄດ້ຫຼາຍຢ່າງ. ຟັງເທດຟັງທຳຢູ່ຕໍ່ໜ້າພະເຈົ້າພະສົງອັນນີ້ ຍັງເປັນສິ່ງໜຶ່ງທີ່ຈະເປັນອຸປະນິໄສ ເປັນປັດໄຈນຳສົ່ງໃຫ້ເຮົາທ່ານທັງຫຼາຍ ເຖິງວ່າໃນຊາດນີ້ເຮົາບໍ່ໄດ້ເຂົ້າສູ່ບັນລຸທຳຂັ້ນສູງ ກໍຍັງເປັນອຸປະນິໄສ ອຸປະນິໄສປັດໄຈສົ່ງຜົນໄປໃນຊາດຕໍ່ໆໄປ. ໃນຊາດຕໍ່ໆໄປ ຖ້າເຮົາໝັ່ນຟັງເທດຟັງທຳເລື້ອຍໆ ເຮົາສະສົມສຸຕະນີ້ນະ ອອກຕົນຍາດໂຍມ. ການທີ່ເຮົາໄປຟັງເທດຟັງທຳຄູບາອາຈານທີ່ເປັນສຸປະຕິປັນໂນກໍດີ ເພິ່ນຊີ້ແຈງຂໍ້ທຳຕ່າງໆ ເຮົາຈະເຂົ້າໃຈງ່າຍເດີ້. ເພາະສະນັ້ນເບິ່ງອຸປະນິໄສເຮົາຄືນເນາະ. ຖ້າເຮົາຟັງເທດຟັງທຳແລ້ວເຮົາເຂົ້າໃຈງ່າຍນີ້ ສະແດງວ່າຜູ້ນັ້ນມີອຸປະນິໄສທີ່ມານະ ຕັ້ງແຕ່ອະດີດນັ້ນ ຄົງຈະສະສົມໃນຈຸດນີ້ມາຫຼາຍສົມຄວນ. ນັ້ນກໍຄືໝາຍເຖິງວ່າເຮົາໄດ້ຟັງເທດຟັງທຳຫຼາຍຢ່າງ ຄູບາອາຈານໄດ້ມາກ່າວທຳໃນແຕ່ລະມື້. ໄດ້ອັນສຸດທ້າຍນັ້ນກໍຄື ໄດ້ຮັກສາຈາຮີດຮີດຄອງປະເພນີອັນດີງາມຂອງຊາດລາວເຮົາເອົາໄວ້. ບາງສິ່ງບາງຢ່າງ ອອກຕົນຍາດໂຍມ ເຮົາອາດຈະມີການປຽບທຽບວ່າ ໂອ້ ປະເທດອື່ນເພິ່ນຄືເຮັດແບບນັ້ນແບບນີ້ ຄືແຕກຕ່າງກັບເຮົາ. ແຕ່ອາດຕະມາຂໍເອີ່ຍເລີຍວ່າ ປະເທດຂອງເຮົານີ້ອ່ອນຊ້ອຍດ້ວຍວັດທະນະທຳ ແລະ ປະເພນີວັດທະນະທຳອັນດີງາມ, ໂດຍສະເພາະແມ່ນຮີດຄອງຕ່າງໆນີ້ ຂັ້ນຕອນທຸກຂັ້ນຕອນ ເຮົາຈະເຫັນວ່າມີຄວາມອ່ອນຊ້ອຍງົດງາມຫຼາຍ. ເພາະສະນັ້ນ ຖ້າຖາມວ່າຜູ້ທີ່ຈະຮັກສາຄືໃຜ? ກໍຄືເຮົາທ່ານທັງຫຼາຍນີ້ແຫຼະ ອອກຕົນຍາດໂຍມ. ບໍ່ໄດ້ໝາຍເຖິງວ່າຕ້ອງໃຫ້ມີແຕ່ພະເຈົ້າພະສົງເປັນຜູ້ທີ່ຮັກສາ. ການທີ່ພະພຸດທະອົງຝາກໄວ້ໃນທາງພະພຸດທະສາສະໜາ ຝາກພະພຸດທະສາສະໜາໄວ້ນີ້ ກໍຄືຝາກໄວ້ນຳພິກຂຸ ພິກຂຸນີ ອຸບາສົກ ອຸບາສິກາ. ອຸບາສົກກໍຄືພໍ່ອອກ, ອຸບາສິກາກໍຄືແມ່ອອກ. ນີ້ກໍຄືໝາຍເຖິງວ່າເຮົາມີໜ້າທີ່ຮັກສາຊ່ວຍກັນ, ມີໜ້າທີ່ຮັກສາຊ່ວຍກັນ ທັງວັດ ແລະ ທັງບ້ານ. ອັນນີ້ກໍຄື ອອກຕົນຍາດໂຍມກໍຄືຕ້ອງຊ່ວຍກັນ. ເພິ່ນຈຶ່ງກ່າວວ່າ ວັດນັ້ນຄືນ້ຳສ້າງແກ້ວ ລ້າງກິເລດຕັນຫາ, ທຳມະເປັນຄືຢາ ເຊິ່ງພະສົງນຳໃຊ້, ລ້າງຈິດໃຈຊາວບ້ານໃຫ້ສອດໃສກ້ຽງກັ່ງ, ໃຫ້ຢູ່ທາງກໍ່ສ້າງບຸນຈົນໄດ້ພະນິບພານ. ເພາະສະນັ້ນ ວັດກັບບ້ານກັບອອກຕົນຍາດໂຍມນີ້ ຈຶ່ງມີສິ່ງໜຶ່ງທີ່ຕ້ອງໄດ້ກ່ຽວຂ້ອງກ່ຽວພັນກັນເລື້ອຍໆ. ໃນທີ່ສຸດ ການເປັນຢູ່ຂອງເຮົາທ່ານທັງຫຼາຍ ດັ່ງໂດຍລວມທີ່ອາດຕະມາໄດ້ກ່າວທຳໄປແລ້ວນັ້ນ ໃນຫົວຂໍ້ທຳວ່າ ພິຈາລະນາຫ້າໄດ້ສີ່ ກໍຄືການພິຈາລະນາຄວາມແກ່, ຄວາມເຈັບ, ຄວາມຕາຍ, ຄວາມພັດພາກ ແລະ ເປັນໄປຕາມກຳ. ໄດ້ສີ່ກໍຄື ໄດ້ຟັງສັດຈະທຳ, ໄດ້ມາສະແດງນ້ຳຈິດອັນໃສ, ນ້ຳໃຈງົດງາມຕໍ່ຜູ້ທີ່ຈາກໄປ, ໄດ້ເຫັນສັດຈະທຳ, ໄດ້ຟັງເທດຟັງທຳ, ແລ້ວໄດ້ຮັກສາຈາຮີດຮີດຄອງປະເພນີ, ນັ້ນກໍຄືພິຈາລະນາຫ້າໄດ້ສີ່. ໃນທີ່ສຸດເຮົາທ່ານທັງຫຼາຍກໍຈະເຫັນວ່າທຸກສິ່ງທຸກຢ່າງ, ແມ້ກະທັ່ງແຕ່ພະເຈົ້າພະສົງ ແລະ ອອກຕົນຍາດໂຍມຄືກັນ, ທຸກສິ່ງທຸກຢ່າງນັ້ນໃນໂລກນີ້ ສິ່ງທີ່ຢູ່ນອກກາຍນີ້ ເຮົາບໍ່ສາມາດເອົາຫຍັງໄປນຳໄດ້ ອອກຕົນຍາດໂຍມ. ສິ່ງທີ່ຈະເອົາໄປນຳໄດ້ນັ້ນ ກໍມີແຕ່ບຸນ ແລະ ບາບນັ້ນ ທີ່ຈະເປັນສະບຽງ ທີ່ຈະສົ່ງຜົນໃຫ້ເຮົາທ່ານທັງຫຼາຍໄປສູ່ໂລກເບື້ອງໜ້າ. ເຮົາທຳດີ, ສິ່ງທີ່ດີນັ້ນຈະນຳພາເຮົາໄປໃນທາງທີ່ດີ, ມີສະຫວັນພະນິບພານເປັນຕົ້ນ. ເຮົາທຳສິ່ງທີ່ບໍ່ດີບໍ່ງາມ, ກັບໃນສິ່ງທີ່ບໍ່ດີບໍ່ງາມນັ້ນຈະເປັນຄະຕິຂອງເຮົາໄປ, ກໍຈະໄປສູ່ໃນທາງທີ່ຕ່ຳ, ມີອະບາຍຍະພູມທັງສີ່. ເພາະສະນັ້ນ ບູຮານນະການຈຶ່ງກ່າວວ່າ ອັນຊັບສິນ, ຖິ່ນຖານ ແລະ ບ້ານຊ່ອງ, ອີກເງິນທອງ, ໄຮ່ນາມະຫາສານ, ເປັນສົມບັດຕິດໂຕໄດ້ຊົ່ວການ, ພໍໄດ້ຜ່ານຈາກກັນເມື່ອວັນຕາຍ. ອັນຄວາມດີມີຄວາມແຈ້ງສົມບັດແທ້, ເຖິງຕົວແກ່ກາຍດັບບໍ່ລັບຫາຍ, ຈະສະຖິດຕິດແໜ້ນແທນຮ່າງກາຍ, ຄົນທັງຫຼາຍສັນລະເສີນຈະເລີນເອີຍ. ອາດຕະມາກ່າວທຳມາກໍສົມຄວນແກ່ເວລາ, ດັ່ງທີ່ໄດ້ຍົກຄາຖາພະພຸດທະພົດຂຶ້ນໃນເບື້ອງຕົ້ນວ່າ ຍະສະລັດຕະຍາ ວິວັດສະເນ ອາຍຸ ອັບປະຕະລັງ ສີຍາ ແປວ່າວັນຄືນເຄື່ອນຄ້ອຍ, ອາຍຸເຫຼືອນ້ອຍເຂົ້າມາເຕັມທີ່. ຫວັງວ່າທ່ານທັງຫຼາຍຄົງຈະໄດ້ທຳ, ໄດ້ຮັບຮູ້ພະທຳຄຳສອນຂອງພຸດທະອົງ ເພື່ອເອົາໄປນຳໃຊ້ປະພຶດປະຕິບັດໃນຊີວິດປະຈຳວັນ. ເພາະສະນັ້ນ ໃນມື້ນີ້ເຮົາທ່ານທັງຫຼາຍໄດ້ມີກຸສົນລະເຈດຕະນາບໍລິສຸດ, ໂດຍສະເພາະແມ່ນທາງທ່ານເຈົ້າພາບເຈົ້າສັດທາ, ໂດຍມີທາງທ່ານຍາປ້າ ດຣ. ວິພາວັນ ພົມວິຫານ, ບໍລິສັດວັງຕັດຂຸດຄົ້ນບໍ່ແຮ່, ແມ່ອອກ ສິລິວັນ ປະທຳມະວົງ, ພ້ອມດ້ວຍທາງຄະນະທຸກທ່ານທຸກຄົນທີ່ໄດ້ມາເປັນເຈົ້າພາບເຈົ້າສັດທາໃນມື້ນີ້, ພ້ອມດ້ວຍທາງຄະນະສົງທັງຫຼາຍ, ໂດຍມີທາງພະເດດພະຄຸນຍາທ່ານໃຫຍ່ ບຸນສ່ວນ ພັນທະວົງ, ທຸກດວງຈິດຂອງເຮົາທ່ານທັງຫຼາຍ ນ້ອມຈິດເປັນບຸນເປັນກຸສົນ ເພື່ອອຸທິດເປັນທັກສິນານຸປະທານ, ອຸທິດຫາພະອາຈານຄຳໄພ ສີຊຽງໃໝ່, ຫາກຈິດວິນຍານວິຖີຈິດຂອງພະອາຈານສະຖິດສະຖານຢູ່ໃນສະຖານພົບພູມໃດ, ກໍຂໍຈົ່ງໄດ້ຮັບຮູ້ກັບທາງຄະນະສົງ ແລະ ອອກຕົນຍາດໂຍມ. ເມື່ອຮັບຮູ້ແລ້ວຈຶ່ງໄດ້ອະນຸໂມທະນາໃນກຸສົນທີ່ອອກຕົນຍາດໂຍມໄດ້ກະທຳໃນມື້ນີ້. ແລ້ວກໍຂໍໃຫ້ດວງຈິດດວງວິນຍານຂອງພະອາຈານຈົ່ງສູ່ສຸຄະຕິພູມ, ມີສະຫວັນພະນິບພານເປັນຕົ້ນ, ດັ່ງທີ່ອາດຕະມາຮັບປະທານສະແດງພະສັດທຳມະເທດ ສະໜາມາ ຂໍອ້າງອີງເອົາຄຸນສິນຄຸນທຳ ບາລະມີທຳ ຈົ່ງປົກປັກຮັກສາອອກຕົນຍາດໂຍມທ່ານທັງຫຼາຍ ທ່ານເຈົ້າພາບເຈົ້າສັດທາທັງຫຼາຍ ໃຫ້ມີແຕ່ຄວາມສຸກຄວາມຈະເລີນ ຮຸ່ງເຮືອງໃນວອນພຸດທະສາສະໜາ ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຸກເມື່ອທຸກຍາມ ດັ່ງຮັບປະທານສະແດງທຳມາສົມຄວນແກ່ເວລາ ເອວັງກໍມີດ້ວຍປະກາລະສະນີ້.